ຕອນນີ້ເຮົາຊິໄປທົດສອບລະບົບຊ່ວຍຈອດອັດຕະໂນມັດເນາະ ເຊິ່ງມີມາໃຫ້ໃນ RAV4 ລຸ້ນນີ້. ໂອເຄ ດຽວເຮົາຊິໄປຈອດຢູ່ທາງໜ້ານີ້ເນາະ ແລ້ວເຮົາຊິກົດໃຫ້ເພິ່ນມາຈອດຢູ່ໃນຊ່ອງວ່າງຂອງລົດທັງສອງຄັນນີ້ເລີຍ. ໂອເຄ ເຮົາຊິເລີ່ມລະ. ຈໍມັນຈະສະແດງໃຫ້ເຫັນເລີຍເນາະ ທຣາຟິກຕ່າງໆ. ໂອເຄ ຕອນນີ້ເຂົາເຈົ້າເຂົ້າວ່າງນີ້ເລີຍ ຈະເຂົ້າວ່າງນີ້ເລີຍ. ຊິມາກົດຕົວນີ້ເດີ. ມັນຈະໃຫ້ເຮົາເລືອກວ່າຢາກຈອດແບບໃດ. ເຮົາຮູ້ສຶກວ່າເຮົາມາໄກໂພດ ເຮົາຕ້ອງຖອຍເຂົ້າໄປ ເພື່ອໃຫ້ເຊັນເຊີມັນຈັບໃຫ້ມັນເຫັນທາງຂ້າງໜ້ອຍໜຶ່ງເນາະ. ເດ ເພິ່ນມີໃຫ້ເລືອກສອງຊ້ອຍເນາະ ຊິຈອດທາງໜ້າບໍ່ ຫຼືວ່າຈອດເຂົ້າຊ່ອງວ່າງ. ດຽວເຮົາຊິມາລອງໃຫ້ມັນເຂົ້າຊ່ອງວ່າງ ສາມາດເລືອກໄດ້ເລີຍ. ເຮົາຊິເລີ່ມລະ ກົດສະຕາດ. ຕອນນີ້ກໍໂອເຄ ເຮົາກຽມວາງພວງມາໄລ ແລ້ວກໍວາງເບກ ປ່ອຍເບກ ລົດກໍຊິຈັດການໃນໂຕຂອງມັນເອງ. ຮູ້ສຶກວ່າມັນຈໍແທ້. ໂອ້ ມັນຫັກພວງມາໄລໃຫ້ພ້ອມ. ໂອເຄ ຖືວ່າມີຄວາມແມ່ນຢຳສູງ. ກໍລະນີເຂົ້າຈອດປຶບ ຈະເບກໃຫ້ເຮົາເອງ ເບກໃຫ້ເຮົາເອງ. ລົດຈະເບກໃຫ້ເຮົາເອງ. ແລ້ວເກຍເນາະ ເກຍມັນຈະມາເຂົ້າເກຍ P ໃຫ້ເຮົາເອງເລີຍ ໂດຍທີ່ເຮົາບໍ່ຕ້ອງໄດ້ແຕະຕ້ອງຫຍັງ. ແລ້ວຈໍກາງກໍຈະສະແດງໃຫ້ເຫັນເຖິງສະພາບແວດລ້ອມອ້ອມຂ້າງຂອງລົດ ວ່າຢູ່ໃນຄວາມປອດໄພຫຼືບໍ່. ໂອເຄ ກະຊິປະມານນັ້ນ ສຳລັບການນຳໃຊ້ໂໝດ Parking Assist ເນາະ.